ຄີຍເປັນບໍ່? ເທຣດແນວໃດກໍບໍ່ວິນ, ເທຣດແນວໃດກໍພາດ, ຄູນເງິນໄປຈົນຮອດໄມ້ສຸດທ້າຍກໍຍັງພາດຢູ່. ແຕ່ເປັນຫຍັງເຮົາຄືຍັງບໍ່ຢຸດ? ຄືມີຄົນທັກມາຖາມຂ້ອຍວ່າ ອ້າຍ ເຮົາອອກໄປສາມອໍເດີນີ້ເຮົາວິນ, ແຕ່ວ່າຫົກເຈັດໄມ້ທີ່ເຮົາຈອບຕະຫຼາດໄປນີ້ ມັນຄືບໍ່ວິນ? ມັນຍັງໄດ້ຢູ່ບໍ່? ຖາມແບບນີ້ເນາະ ຂ້ອຍກໍງົງຄືກັນເນາະ. ອັນນີ້ກໍຕອບໄປວ່າ ການເທຣດມັນມີໄດ້ມີເສຍເນາະ. ຖ້າມື້ນີ້ເຮົາເຂົ້າຕະຫຼາດບໍ່ໄດ້ເນາະ ເຮົາກໍຄວນຢຸດກ່ອນ. ມັນຈະມີໄດ້ມີເສຍເປັນທຳມະດາເນາະ. ມື້ນີ້ເຮົາອາດຈະເຂົ້າບໍ່ໄດ້ ເຮົາກໍຄວນພັກກ່ອນ ເຮົາກໍຢຸດໂຕເຮົາເອງກ່ອນ. ຖ້າເຮົາບໍ່ຢຸດເດ ເຮົາກໍຈະຕິດລົບພອດແຕກໄປຕາມນັ້ນເນາະ. ເທັກນິກມັນຈະໃຊ້ໄດ້ຜົນບາງຊ່ວງເທົ່ານັ້ນເນາະ, ມັນຈະໃຊ້ບໍ່ໄດ້ຜົນຕະຫຼອດຢູ່ແລ້ວເນາະ. ຊ່ວງທີ່ເຮົາເຂົ້າໄດ້ ເຮົາອາດຈະມີກຳໄລ, ຊ່ວງທີ່ເຮົາເຂົ້າບໍ່ໄດ້ ເຮົາອາດຈະຂາດທຶນ. ມັນຈະເປັນແບບນີ້ເນາະ. ຖ້າວ່າເຮົາເທຣດບໍ່ວິນອີ່ຫຼີ ເຮົາກໍຕ້ອງຢຸດທີ່ໂຕເຮົາເອງກ່ອນເນາະ. ນີ້ກໍບອກໄປວ່າ ມັນບໍ່ມີໃຜເທຣດໄດ້ທຸກມື້ເນາະ, ມັນບໍ່ວິນທຸກມື້ແນ່ນອນ ແລະກະບໍ່ມີໃຜເທຣດວິນທຸກໄມ້ ແລະກະເສຍທຸກໄມ້ແນ່ນອນ. ເຈົ້າລອງໄປເບິ່ງມີດຕິ້ງເຂົາເທຣດເບິ່ງແມ ວ່າມັນໄດ້ຕະຫຼອດບໍ່ ແລະມັນເສຍຕະຫຼອດບໍ່. ມັນກະມີໄດ້ມີເສຍ ກະບອກໄປຕາມນັ້ນ. ຄືມີດຕິ້ງທີ່ເຂົາຂຶ້ນສອນ ຫຼືວ່າຂຶ້ນເທຣດສົດໃຫ້ເບິ່ງເປັນກໍລະນີສຶກສາ ເຂົາກໍບໍ່ໄດ້ໄດ້ຕະຫຼອດ ແລະເຂົາກໍບໍ່ໄດ້ເສຍຕະຫຼອດ, ມີໄດ້ມີເສຍ. ທີ່ສຳຄັນກໍຄືການບໍລິຫານຕົ້ນທຶນເນາະ. ຖ້າວ່າເຮົາໄປຈົນສຸດແລ້ວມັນບໍ່ໄດ້ອີ່ຫຼີ ເຮົາກໍຄວນຢຸດທີ່ໂຕເຮົາເອງ ສຳຄັນສຸດເນາະ. ຖ້າເຮົາຄວບຄຸມຕົວເອງບໍ່ໄດ້ ເຮົາກໍຈະເທຣດຕິດລົບຕະຫຼອດເນາະ. ຖ້າວ່າເຮົາຢຸດຕົວເອງບໍ່ໄດ້ເນາະ ເຮົາເຂົ້າເທຣດເບິດມື້ນີ້ ຂ້ອຍບອກເລີຍ ຈັ່ງໃດກໍເສຍເນາະ. ຈາກທີ່ໄດ້ກຳໄລມາກໍເສຍເນາະ ຖ້າວ່າເຮົາເທຣດເບິດມື້ເນາະ. ແຕ່ວ່າມື້ນີ້ຖ້າເຮົາເຂົ້າໄດ້ ເຮົາກໍມີກຳໄລກໍຢຸດໄດ້ເນາະ, ເສຍກໍຢຸດໄດ້ເນາະ. ເຮົາຕັ້ງເປົ້າໄດ້ເປົ້າເສຍເນາະ ວ່າເຮົາໄດ້ເທົ່າໃດ ເຮົາເສຍເທົ່າໃດ ເຮົາກໍຢຸດເນາະ. ຖ້າເທຣດບໍ່ຢຸດຈັກເທື່ອ ຈັ່ງໃດກໍເສຍ ຈັ່ງໃດກໍເຈັບເນາະ. ຖ້າວ່າຊິເຮັດແບບນັ້ນ ມັນກໍບໍ່ມີກຳໄລຈັກເທື່ອເນາະ, ມັນກໍມີໄດ້ມີເສຍເນາະ. ສະນັ້ນກໍຄວນສຶກສາໃຫ້ມີຄວາມຮູ້ແທ້ເນາະ ຈຶ່ງເຂົ້າມາ. ຄົນທີ່ມາຖາມຂ້ອຍກໍເປັນມືໃໝ່ເນາະ, ມືໃໝ່ນີ້ເນາະ ຄວນສຶກສາໃຫ້ມີຄວາມຮູ້ຄັກແນ່ເນາະ. ແລ້ວກໍເງິນທີ່ຈະເອົາເຂົ້າມາລົງທຶນນີ້ ຄວນເປັນເງິນເຢັນເນາະ, ເງິນທີ່ຂາດຫາຍໄປແລ້ວ ມັນຈະບໍ່ມີຜົນກະທົບຕໍ່ຊີວິດຂອງເຮົາເນາະ. ຖ້າວ່າເຮົາສຶກສາຮຽນຮູ້ຄັກແນ່ແລ້ວ ຍັງສ້າງກຳໄລບໍ່ໄດ້ ກໍເອົາໄປຫາເຮັດອັນອື່ນກໍໄດ້ເນາະ, ເຮົາບໍ່ຈຳເປັນຕ້ອງມາເທຣດກໍໄດ້ເນາະ. ຖ້າວ່າເຮົາຫາເງິນຈາກການເທຣດບໍ່ໄດ້ເນາະ, ຄົນທີ່ເຂົາເທຣດຕິດລົບ ເຂົາກໍອອກໄປເນາະ ກໍມີເນາະ. ມັນກໍມີແຕ່ຄົນທີ່ເທຣດໄດ້ກຳໄລເນາະ ເຂົາຈຶ່ງຈະຢູ່ຕໍ່. ຄົນທີ່ເທຣດຕິດລົບນີ້ ຕິດລົບຕະຫຼອດນີ້ ເຂົາຈະອອກໄປເນາະ. ມັນບໍ່ມີຢູ່ແລ້ວວ່າເທຣດຕິດລົບຈະຢູ່ໄດ້ດົນເນາະ, ບໍ່ມີເນາະແບບນັ້ນ. ມີແຕ່ຕິດລົບແລ້ວອອກໄປ, ໄດ້ກຳໄລກໍຢູ່ຕໍ່ເນາະ, ມັນຈະເປັນແບບນັ້ນ. ສະນັ້ນກະຄວາມຮູ້ກະມີຜົນເນາະ. ອັນນີ້ເຮົາບໍ່ມີຄວາມຮູ້ຫຍັງເລີຍ, ເຮົາຢາກເອົາເງິນເຂົ້າມາລົງທຶນຢ່າງດຽວ, ມັນກະຄວາມສ່ຽງມັນມີຢູ່ແລ້ວເນາະ, ມັນກະສ່ຽງໄປເຕັກເນາະ ຖ້າວ່າເຮົາບໍ່ມີຄວາມຮູ້ເນາະ. ສະນັ້ນກະສຶກສາຈະເປັນການດີເນາະ, ເພາະວ່າທຸກການລົງທຶນມີຄວາມສ່ຽງ, ຄວນສຶກສາ, ມີຄວາມຮູ້ແທ້ຈຶ່ງເຂົ້າມາ. ບາຍ.